ເນາະ ບໍ່ມາກໍດີແທ້ ບໍ່ໂທບອກວ່າມື້ອື່ນກໍມາ ມື້ອື່ນກໍໄດ້. ເອີ ຜົມວ່າມາມື້ນີ້ແມ່ນບໍ່ນີ້? ຖາມເອົາ ແນວນີ້ອີກແລ້ວເນາະ ບາດນີ້ເນາະ. ມາບໍ່ພົບພໍ່ບ້ານບາດ ເປັນໃດບາດ? ມື້ອື່ນຈັ່ງມາເວົ້າ. ເອີ ໝໍນີ້ເວົ້າຖືກແລ້ວ ໝໍນີ້ນະ. ເອີ ຄືວ່າລາວໂທລົງໄປໃສ່ຈະມາ. ເປັນໄດ້ ເອີ ບໍ່ໄປຊິ ມັນເປັນໄດ້ຈະມາຮອດ ຍັງຈະບໍ່ເວົ້າກັນ ມັນເປັນໄດ້ ມັນມາໄດ້ໄດ. ຖາມລາວເອງ ລາວ ຖາມນີ້ເດ້ນີ້. ຂ້ອຍເວົ້າຂ້ອຍຈາກັນເນາະ. ລາວເວົ້າຊ່ຳນີ້ ລາວເວົ້າຊ່ຳໃດ ຊ່ຳຈະກະໂຕໃຫຍ່ ຖາມລາວດູ ຖາມລາວ ເປັນໄດ້ ບໍ່ໄປຊິ ເຂົາກໍຖາມກ່ອນ ເພິ່ນບໍ່ຈາເຂົາຫາແຕ່ມາເວົ້າ ໃກ້ໆ ມັນເປັນໄດ້ລະ ມັນບໍ່ພໍໃຈວ່າແນວໃດ ມັນເປັນແນວໃດ ເມຍເຈົ້າມັນເປັນແນວໃດ ມັນຫຼິ້ນຊູ້ຫຼິ້ນສາວບໍ່ ຫຼິ້ນບ່າວແປ້ວບໍ່ ມາຖາມກ່ອນ ຫຼືວ່າເປັນແນວໃດ ໄປບໍ່ສ້າງຫຍ້າບໍ່ງາມບໍ່ ມັນເປັນແນວໃດ ບໍ່ໄປໃສ່ອີກມັນ. ຖາມໄປໂລດ ມັນວ່າແນວໃດ ເອີ ຫຼືວ່າມັນດ່າຜູ້ສາວເຈົ້າບໍ່ ມັນດ່າເມຍເກົ່າເຈົ້າບໍ່ ເຂົາຈະຂ້າຈະຟັນມັນບໍ່ ຫຼືວ່າແນວໃດ. ເອີ ຖາມໄປໃຫ້ມັນສຸດ ຈົນເຈົ້າວ່າສຸດແລ້ວ ບັດນັ້ນຂ້ອຍຈັ່ງຊິຕອບເຈົ້າ. ແມ່ນໆ ແຕ່ມັນເປັນແນວໃດ ພວກໄປໃສ່ເຫດມັນຫັ້ນ ເປັນແນວໃດ ມັນຢູ່ແນວໃດ ມັນບໍ່ຢູ່ເຮືອນຢູ່ຊານບໍ່ ໄປຫຼິ້ນຊູ້ຫຼິ້ນບ່າວບໍ່ ຫຼືວ່າແນວໃດ. ເວົ້າໄປ ເຈົ້າວ່າສຸດແລ້ວບໍ່ ດຽວນີ້ ຫຼືວ່າຍັງ? ມັນດ່າສາມີສີແມ່ເຈົ້າບໍ່? ເອົາ ມັນດ່າໂຄດວົງລົງຕະກຸນເຈົ້າບໍ່ ຫຼືວ່າແນວໃດ? ຖາມໄປ ຂ້ອຍຖາມກ່ອນ ອັນນີ້ຫັ້ນ. ເອີ ຖາມກ່ອນກໍຖາມ ຂ້ອຍຈັ່ງເວົ້າ. ຂ້ອຍຈັ່ງຊິເວົ້າຄືນຫຼັງ. ເອີ ເຈົ້າຖາມເບິດແລ້ວ ຂ້ອຍຈັ່ງຊິເວົ້າ. ເທົ່ານີ້ແຫຼະ ຂ້ອຍຢາກຖາມເທົ່ານີ້ແຫຼະ. ເທົ່ານີ້ບໍ່? ເຈົ້າຫັ້ນເວົ້າໂລດ. ເອີ ເອີ ຂ້ອຍຢາກຟັງບາດນີ້. ຕຳບິດ ຈິງເນາະ ພໍ່ໃຫຍ່ເນາະ. ມື້ນັ້ນ ມື້ນັ້ນແຫຼະ ນາຍດອງຂ້ອຍຢູ່ບ້ານຫົວເມືອງແຫຼະ ໂທມາໃຫ້ໄປເອົາປາແດກ ໄປເອົາປາສົ້ມຮອງກິນ. ເອີ ມື້ນັ້ນນະ ມື້ຕຳບິດ ບໍ່ໄດ້ຜິດແນວດຽວກັນ ກາງຄືນກໍເວົ້າກັນຢູ່ ຊິໄປນັ້ນ. ມື້ເຊົ້າມາຫັ້ນເດ້ ກະຕ່າລາວ ເຫັນບໍ່ລະ ຍັງເວົ້າ ກະແຕບລາວມານີ້ ແລ້ວຖືອອກມາຫິ້ວແຈ້ງໆແຖວມາ. ເອີ ເອົ້າ ຊິຖືໄປພຽງ ຂ້ອຍກໍເວົ້ານີ້ແຫຼະ ຖາມເມຍ ເອີ ຊິຖືໄປພຽງ ຊິຖືໄປໃສ່ຮອງກິນລາວວ່າ ເຂົາເອົາຫຍັງໃຫ້ກໍຊິໃສ່. ໂອ້ຍ ມັນຂອງກະຕ່ານີ້ ມັນບໍ່ຄວນວ່າຊິຖືໄປໃສ່ຮອງຢູ່ຮອງກິນ ກະຕ່ານີ້ເຂົາຖືລົງຕະຫຼາດ ບໍ່ຫຼືໄປບ້ານຄູ່ບ້ານຄົນ ມັນຈັ່ງແມ່ນ. ປັບໂລດ ບາດນີ້ກໍຈັບເອົາຄູ່ກັບສຽມ ໄປເບິ່ງເອົາ ລາວໄປໃສ? ຂ້ອຍວ່າ ຂ້ອຍກໍຍັງບໍ່ໄດ້ຫົ່ມ ຂ້ອຍຢືນສ່ອງໃສ່ປະຕູນະ ລົງໄປງອກໆໆໄປພຸ້ນ ໄປແລ້ວ ອັນນີ້ຂ້ອຍຫົ່ມເສື້ອນຸ່ງຊົງຂ້ອຍແລ້ວ ແລ້ວຂ້ອຍໂທ ດຽວນີ້ມານະແມ່ເອີຍ ໄປໂລດ ຂ້ອຍໄປຫາເຫັດ ລາວວ່າຊີ້ໃດ ຕອບຂ້ອຍມານັ້ນ ເອີ ໄປໂລດ. ຂ້ອຍກໍນຸ່ງຊົງເສື້ອແລ້ວ ແລ້ວຂ້ອຍກໍໄປບາດນີ້ ໄປຜູ້ດຽວຂ້ອຍ ໄປພຸ້ນແຫຼະ ໄປຮອດເຮືອນນາຍໜອງ ຢູ່ເຮືອນສູງນະ ລາວຢູ່ໃນຕະຫຼາດ ເຂົ້າໄປປັບ ຂ້ອຍຮອດແລ້ວ ຂ້ອຍຢາກໂທບອກເມຍເນາະ ຮອດບ່ອນໄປແລ້ວບາດນີ້ ໂທປັບຂຶ້ນມາ ເຮີ້ຍ ຂ້ອຍຮອດແລ້ວໃດ ເອີ ຮອດກໍຮອດແລ້ວ ມັນທາງຍາກອີ່ຫຼີແຫຼະ ອັນມານີ້ກໍ ປາໂທ້ ຂ້ອຍບັດລົງບັດຂຶ້ນລົດກໍດີ ຈະມາຊາດຍາກ ເອີ ມັນຍາກແລ້ວ ກໍເຈົ້າບໍ່ຢາກມາກໍຢ່າ ມື້ນີ້ຢາກນອນພຸ້ນກໍນອນໂລດວ່າ ເອີ ລາວຕອບນີ້ ລາວຕອບເຮົານັ້ນ ນາຍດອງລະນັ່ງຢູ່ໃກ້ ຜູ້ໃດອັນເວົ້ານັ້ນ ເອົາເມຍຂ້ອຍ ຈັກວ່າເວົ້າແນວນັ້ນລາວ ຈັກວ່າແນວໃດແຫຼະ ຢ່າລະ ຢາກເວົ້າແນວໃດກໍຢ່າດອກ ຂ້ອຍວ່າ ຂ້ອຍມາຮອດແລ້ວ ມາແລ້ວ ນາຍດອງກໍຫາເຂົ້າຫານ້ຳມາໃຫ້ຂ້ອຍ ຂ້ອຍກໍກິນເຂົ້າແລ້ວ ຂ້ອຍກໍບໍ່ໄດ້ໂທ ຂ້ອຍກໍມາໂລດ ມາຮອດອັນບ້ານອາລັນ ຂ້ອຍກໍໂທມາໃສ່ເມຍ ບໍ່ເຮີ້ຍ ເຈົ້າດູດຢາຫຍັງ ເຈົ້າສູບຍັງຢູ່ບໍ່ ຢາເຈົ້າເບິດແລ້ວ ເອີ ເຈົ້າສູບຢາຫຍັງ ຢາເພັດບໍ່ ຫຼືຫຍັງລາວ ເອີ ຂ້ອຍກໍຊື້ຢາເພັດສອງຫໍ່ມາໃຫ້ເມຍ ບໍ່ຮູ້ຈັກແຫຼະເມຍສູບຢາເນາະ ມາຮອດແລ້ວກໍ ລົດຂ້ອຍມາຮອດເນາະ ມາຮອດເຮືອນ ຈອດໃນຕະຫຼາດ ລາວກໍປຶບປັບລົງແຕ່ເຮືອນ ລາວກໍໄປເຂົ້າຫ້ອງນ້ຳ ກໍບໍ່ໄດ້ວ່າຫຍັງດອກ ຂອງເມຍໄປຖ່າຍເນາະ ຂ້ອຍກໍເອົາເຄື່ອງອອກມາແຕ່ລົດ ຂ້ອຍເທິງສົ້ມປາ ເທິງປາແຫ້ງ ເທິງປາເອືອກ ແລ້ວບາດນີ້ກັບປາແດກອີກກະຕຸໜຶ່ງ ມັນມາຕັ້ງເນາະ ຂ້ອຍກໍຂົນຂຶ້ນເຮືອນ ຂົນຂຶ້ນ ຂົນຂຶ້ນແລ້ວກໍເບິດແລ້ວ ບາດນີ້ລະປາສົ້ມຍັງກັນກອງຢູ່ທາງຂຶ້ນຫັ້ນເດ້ ທາງເຮືອນຂຶ້ນ ຂ້ອຍກໍໄປຫິ້ວເອົາຄຸ ວ່າຊິມາໃສ່ປາສົ້ມນັ້ນ ມາລາວກໍໄປຫິ້ວໄປແລ້ວ ຂ້ອຍກໍຢ່າ ບາດນີ້ຂ້ອຍກໍໄປຕັ້ງຄຸແມ່ນ ກໍເຊີຍຢູ່ ກໍບໍ່ໄດ້ວ່າແນວໃດກັນ ບາດນີ້ ມື້ນັ້ນ ມື້ທີໜຶ່ງ ມື້ທີສອງມາອີກ ບັດຜູກແຂນໃນບ້ານຫັ້ນແຫຼະ ຜູກແຂນບັກລີນະ ເຂົາມາເວົ້າເດ້ ມື້ວັນສຸກນະ ບາດນີ້ລະກໍຂ້ອຍປຸກແຕ່ເຊົ້າ ເຮີ້ຍ ເຮີ້ຍ ລຸກ ລຸກ ເຂົາວ່າ ເອົາເຂົ້າໄປ ເອົາ ອັນຍັດໃສ່ຕິບນ້ອຍຫັ້ນເດີ ໄປຜູກແຂນເຂົາ. ລາວກໍລຸກມາແລ້ວ ລາວກໍໜຶ້ງເຂົ້າຄັກແນ່ ແລ້ວກໍຫິ້ວຕິບເຂົ້ານະ ອອກມາແຕ່ເຊົ້າພຸ້ນນະ. ຊິໄປດຽວນີ້ບໍ່? ໂອ້ ຈັກໜ້ອຍຊິໄປ. ປານວ່າຊິບໍ່ເຄີຍໄປຜູກຂໍ້ຕໍ່ແຂນ. ອັນລາວກໍຢືນແຈດຢູ່ ກໍໃຫ້ໝູ່ບ້ານເມືອງມາຄົບໄຂວ່ກັນເນາະ ມັນແມ່ນເຂົາຊິເວົ້າແຕ່ເຮົາສອງຄົນນີ້ ຄົນເບິດບ້ານເບິດເມືອງ ເພື່ອເຂົາຊິມາຕຸ້ນມາໂຮມກັນ ໄປນັ່ງຖ້າຢູ່ຫັ້ນ ຂ້ອຍຂີ້ຄ້ານໄດ໋. ປາຕິບເຂົ້າປຶບປັບ ແລ້ວກໍຈັບເອົາຄູ່ນັ້ນກໍກັບສຽມກໍລົງພຸ້ນ ປັບປັບໄປລົງຫ້ວຍພຸ້ນ. ອ້າວ ຂ້ອຍກໍໄປບາດນີ້ ເມຍບໍ່ໄປແລ້ວກໍດີ ຂ້ອຍປະຊິຢູ່ພຽງ ຂອງໝູ່ມາເວົ້າເດ້ ກໍທໍ່ນັ້ນ ອັນເລື່ອງອັນຜິດກັນນັ້ນ ບໍ່ແມ່ນຜິດຊ້ຳ ເມຍນະເຮັດໃສ່ຂ້ອຍ ແນວນັ້ນແນວນີ້ກໍດີ ບໍ່ຢາກໄປອັນນັ້ນ ປະຊິໄປຮ້າຍຂ້ອຍໄປຫຍັງ ຄືວ່າໄປເອົາປາແດກທາງເດ້ເນາະ ແຕ່ຂ້ອຍໄປຜູ້ດຽວກໍສອງເທື່ອສາມເທື່ອລົງລົດ ພີ້ ຈົນລົດມອດຫຼັງບ່ອນກໍດີ ມັນອັນເອົາຄວາມນ້ຳມັນລຸບ ມັນຖ້ວມເບິດຮອດອັນຫົວຕອກຫົວທຽນມານະ. ນ້ຳເຂົ້າຫົວທຽນ ມັນໄປບໍ່ໄດ້ນະ ຄັນແມ່ນໄປກັບເມຍມື້ນັ້ນ ແມ່ນຖືກເຈັບໂລດມື້ນັ້ນ ເຈັບຫຍັງ ລົດຊິລົງ ຊິພາກັນໄປເກືອກຂີ້ຕົມຢູ່ໃສແຫຼະ. ເວົ້າແຈ້ງໆເລີຍແຫຼະ ແຕ່ໄປຜູ້ດຽວກໍຍັງລຳຄານຊ່ຳນັ້ນແລ້ວນະ ຂ້ອຍເວົ້າຊື່ໆແຫຼະ ຄວາມຜິດວ່າຂ້ອຍດ່າລູກຕີເມຍບໍ່ ຈັ່ງຊັ້ນຊີ້ ເຮີ ໃຫ້ຜ່າຂ້ອຍໂລດ ໃຫ້ຂ້ອຍກຸດຂ້ອຍມຸດລົງໄປ ບໍ່ໃຫ້ມີຫຍັງກໍໄດ້ ຄັນວ່າດ່າລູກຕີເມຍ ຢາກຂ້າລູກຂ້າເມຍແນວນັ້ນແນວນີ້ ບໍ່ ໃຫຍ່ຊ່ຳຂ້ອຍນີ້ ຮູ້ຈັກແລ້ວໂທດ ຮູ້ຈັກແລ້ວນີ້ ຄັນໄປຖືກຄຸກ ອາຍຸຊ່ຳຂ້ອຍນີ້ ບໍ່ຮອດ 2 ປີ ມັນຕາຍຄາຄຸກໂລດ ຂ້ອຍແຮງຮູ້ຈັກ ກົດລະບຽບກັບລູກກັບເມຍນີ້ ຂ້ອຍຮູ້ຈັກເບິດ ແຕ່ເງືອນງຳກະນຳປາບ ຖືຄ້ອນຖືໄມ້ໃສ່ກັບລູກກັບເມຍ ຂ້ອຍກໍຍັງບໍ່ເຮັດ ຂ້ອຍຢ້ານເປັນໂທດ ເຂົ້າໄປຢູ່ບໍ່ປ້າເອີຍ ຂ້ອຍເວົ້າຊື່ໆໄດ໋ ມື້ນີ້ບໍ່ແມ່ນຂ້ອຍຊິລຸບອັນຄວາມເວົ້າຈັ່ງຊັ້ນນີ້ ຫື ຂ້ອຍລັບໄປກິນນ້ຳຢູ່ທາດໂພນ ຂ້ອຍກໍຊິໄປ ຄັນວ່າຂ້ອຍໄດ້ຖືກເຮັດກັບລູກກັບເມຍ ເງືອນງຳກະນຳປາບ ຮະ ແລ້ວຈະເຂົາປົບໄປຢູ່ບ່ອນອື່ນ. ເອົ້າ ກໍບໍ່ຈັກນຳລາວແລ້ວ ລາວໄປຢູ່ບ່ອນອື່ນ ເລື່ອງຂອງລາວ ບໍ່ແມ່ນຂ້ອຍວ່າຊິໄລ່ຫານປານນີ້ ນີ້ໄປລົງ 10 ນີ້ ນີ້ ໄປລົງຄ່ຳແລ້ວ 3 ໂມງເດ ລາວໄປ ໃສອັນແມ່ຕູ້ເດ ຈັ່ງວ່າແຫຼະ ຊິຢູ່ຖຽງຫຼານພຸ້ນ ຫຼືລາວຢູ່ໃສວ່າຊັ້ນນະ ຂ້ອຍກໍວ່າແນວນີ້ ກໍຖາມລາວນີ້ ລາວໄປລົງ 10 ກັບຂ້ອຍ ແລ້ວກໍຢ່າ ລາວກໍເມືອ ເມືອແລ້ວກໍໂທໃສ່ໝໍນີ້ ບໍ່ເຫັນລາວແຫຼະ ໂທໃສ່ໝໍນີ້ກັບອັນເມຍໝໍນີ້ນະ ເຮັດແນວໃດເຮີ້ຍ ເມຍເຕັງລາວຢູ່ໃສດຽວນີ້ ຊຸມນີ້ໂທໃສແມ່ນບໍ່? ລາວຢູ່ໃກ້ໆຫັ້ນແຫຼະ ຈັກໜ້ອຍລາວຂຶ້ນມາແມ່ນລະວ່າ ໂຕມັນຈະເວົ້າ ຂ້ອຍກໍລໍຟັງຢູ່ບັດນີ້ ຄ່ຳໜ້ອຍໜຶ່ງແລ້ວຂ້ອຍລົງໄປຖຽງຫຼານ ຖຽງລູກໝໍນີ້ ເຫັນບໍ່ແມ່ເຖົ້າ ບໍ່ໄດ້ ເຫັນແຕ່ເວັນພຸ້ນ ເອົາແລ້ວ ລາວໄປນອນໃສລະ ດຽວນີ້ນັ້ນ ໄປຫາຊ່ອຍກູແດ່ກວ່າຫຼ້າເອີຍ ເຮັດແນວໃດ ອັນແມ່ເຖົ້າສູນະບໍ່ເຫັນ ມັນກໍໄປເລາະຫ້ວຍ ສອງມືຂ້ອຍໃສ່ປາກ ຢູ່ໃສເອີຍ ມາເດີ ມາເດີ ຂ້ອຍວ່າ ກໍມິດເຊີຍມ້ອຍ ໂທໃສ່ກໍບໍ່ໄດ້ເປີດໂທລະສັບ ເອົາແລ້ວ ເຮັດແນວໃດບັດນີ້ກ້ອງ ມຶງຊິວ່າແນວໃດດຽວນີ້ນະ ໄປ ເຂົ້າໄປຫາພໍ່ໂຕ ອັນນັ້ນພາເຕັງເຂົ້າໄປແດ່ ມັນເດິກແຫຼະ ໂອ້ຍ ໄປຊິໄດ້ ລາວຊິໄປໃສໄດ້ລຸງເອີຍ ໝໍນັ້ນກໍດີ ກໍເລີຍຢ່າ ມື້ເຊົ້າມາແລ້ວຂ້ອຍໂທມາຫາອັນນ້ອງຊາຍ ເອົາຢູ່ພີ້ແລ້ວວ່າຊັ້ນ ຂ້ອຍມີແຮງຊ່ຳກັນກັບຂ້ອຍໄດ້ເງິນ 10 20 ລ້ານ ເຂົາວ່າເຫັນເມຍຂ້ອຍຢູ່ຫັ້ນນັ້ນ ບາງເທື່ອເດ້ ໄປອັນລີ້ຊ່ອນປ້ອນຕົວຢູ່ຕາມປ່າຕາມດອນແມ່ນບໍ່? ຂ້ອຍແຮງຄຶດ ຖືກອັນເສືອກັດສັດກິນແມ່ນບໍ່? ຫຼືວ່າມີຂະໝອກຂະມຸຍມາຂົ່ມຂືນຕີລູກຕີເມຍ ຂ້ອຍພີ້ຮັບໂທດເມຍ ຂ້ອຍແຮງຮູ້ຈັກ ແມ່ນລະວ່າ ກໍຂ້ອຍຊິນຳນີ້ ຄັນວ່າ ໂອ້ຍ ຢາກເປັນແນວໃດກໍຢ່າ ຂ້ອຍບໍ່ນຳຊ້ຳ ອັນນີ້ຂ້ອຍຄຶດຫ່ວງເປັນຫ່ວງນຳເມຍ ຢ້ານວ່າມີຄົນມາຂົ່ມຂືນແມ່ນບໍ່? ແມ່ຍິງເນາະ ຢູ່ຜູ້ໃດຜູ້ໜຶ່ງ ຢູ່ຜູ້ດຽວແມ່ນບໍ່? ຂ້ອຍນີ້ຮັບໂທດ ມາໝູ່ເຈົ້າ ປາໂທດ ສອງມີຕີນໝູ່ເຈົ້າດຽບປາກຂ້ອຍນັ້ນ ຂ້ອຍຜິດນັ້ນ ໄປຢູ່ນຳເຈົ້າ ເຈົ້າເປັນຫຍັງບໍ່ໄຕ່ບໍ່ນຳ ບໍ່ຮ້ອງບໍ່ຫາ ຂ້ອຍຮ້ອງຂ້ອຍຫາອີ່ຫຼີໃດ ໃຫ້ຂ້ອຍຊຸດ ຄືຕາເວັນຕົກນີ້ໂລດ ຖາມໄປ ມັນກໍບໍ່ມີແລ້ວ ເຮືອນຂອງຢູ່ທົ່ງນາພຸ້ນ ມີແຕ່ລູກໝໍນີ້ຢູ່ນຳຫັ້ນ ຖຽງອັນຜູ້ ຖຽງບ່ອນເຂົາບໍ່ໄດ້ນອນ ຂ້ອຍກໍໄປເຍືອງ ຂ້ອຍກໍໄປເບິ່ງກໍບໍ່ເຫັນ ແລ້ວມື້ເຊົ້າມາແລ້ວ ຂ້ອຍເອົາໝໍນີ້ກັບເມຍນີ້ມາຖາມ ຖາມເບິ່ງດູ ຖາມລາວເຮັດຈັ່ງໃດເຮີ້ຍດຽວນີ້ ເຮົາກໍຢາກໃຫ້ອ້າຍໃຫ້ນ້ອງນີ້ມາບອກມາສອນ ໃຜຜິດໃຜຖືກກໍຖາມໂລດນີ້ ບໍ່ແມ່ນຂ້ອຍຊິເວົ້າຜູ້ດຽວຂ້ອຍນີ້ ແລ້ວແນວໃດ ຄັນພໍແລ້ວ ໃຫ້ມັນແລ້ວໃດ ບໍ່ ຂ້ອຍບໍ່ຢູ່ ຢ້ານເຈົ້າຂ້ານີ້ ເວົ້າແນວນີ້ແມ່ນບໍ່ແລະ? ຂ້ອຍຊິເງີດງຳກະທຳປາກແນວໃດວ່າຈະຂ້າເມຍບໍ່ ຈັ່ງຊັ້ນຊິ ເພາະຊິຢ້ານຂ້ອຍ ຂ້ອຍບໍ່ໄດ້ເຮັດຫຍັງ ຊິເວົ້າອັນນັ້ນໄປສັງ ຂ້ອຍກະແພງແຫຼະເມຍ ແຕ່ເມຍເມືອນີ້ຂ້ອຍກໍເບົາໄປຫຼາຍເຕີບແລ້ວ ຂ້ອຍເວົ້າຊື່ໆໄດ໋ ເລື່ອງຄວາມເຮັດຄວາມຫຍັງ ງົວຄວາຍໄປເຂົາໜຶ່ງເຂົ້າຕັກນ້ຳກັບ ມີແຕ່ເມຍ ຂ້ອຍກໍບໍ່ໄດ້ຕິເມຍວ່າຈັ່ງຊັ້ນຈັ່ງຊີ້ ຈົນບ່າວໜອມນີ້ ເປັນໃດເມຍເຈົ້າມາ ເອົ້າ ເມຍຂ້ອຍມາກໍເບົາຫັ້ນແຫຼ້ວ ໜຶ້ງເຂົ້າຂ້ອຍກໍບໍ່ໄດ້ໜຶ້ງ ເຮັດກິນຂ້ອຍກໍບໍ່ໄດ້ເຮັດ ງົວຄວາຍນີ້ກໍບັດລາວບັດເຮົາ ກໍບໍ່ແມ່ນວ່າແຕ່ລາວອີ່ຫຼີກໍດີ ເບິ່ງແຍງຫັ້ນໃດ ໄດ້ຍິນພໍ່ໃຫຍ່ເວົ້າຢູ່ວ່າ ແຊບກວ່າລາວເຮັດກິນ ແຕ່ບໍ່ແຊບຂ້ອຍກໍບໍ່ຕິເມຍເນາະ ແຊບຫັ້ນແຫຼະ ຄັກອີ່ຫຼີບ່າວໜອມເອີຍ ເມຍຂ້ອຍເຮັດກິນຄັກອີ່ຫຼີ ຂ້ອຍກໍເວົ້າແນວນີ້ ຖາມໂລດນີ້ໆ ຜູ້ມາລົງຄລິບຂ້ອຍນີ້ ບໍ່ແມ່ນຂ້ອຍຊິຫາໃສ່ ຊິອຳໄປສັງ ຫຼັງ ຄືມື້ນັ້ນແຫຼະ ມື້ນີ້ ອັນລາວແກງມັນບໍ່ວ່າຄັກປານໃດ ຂ້ອຍໄປແກງລົງໄມ້ຫັກ ຂ້ອຍບໍ່ຕິວ່າເມຍເຮັດກິນ.